ກາບທັກທາຍສະບາຍດີທຸກຄົນ. ມື້ນີ້ເຮົາມີໂອກາດຍາດເວລາລົງສວນຄົວ ເພື່ອມາຂຸດໜານຜັກນີ້ເອງ. ເມື່ອເຮົາຂຸດໜານຜັກສຳເລັດແລ້ວ, ເຮົາກໍເອົາຝຸ່ນຂໍໂຄຍລົງໄປໃສ່ໜານຜັກທີ່ເຮົາຂຸດແລ້ວນັ້ນ, ແລ້ວມາທຳການຄຸເຄົ້າໃຫ້ມັນລະອຽດດີລະຫວ່າງດິນກັບຝຸ່ນຂໍຢ່າງສະໝ່ຳສະເໝີ. ແລ້ວມາແປງໜານຜັກໃຫ້ສະໝ່ຳສະເໝີພຽງກັນດີ, ເພາະໃນເວລາຫົດນ້ຳມັນຈັ່ງບໍ່ໄຫຼໄປທາງດຽວ. ເມື່ອເຮົາປົວແປງໜານຜັກສະໝ່ຳສະເໝີດີແລ້ວ, ເຮົາກໍຕັກນ້ຳມາຫົດໜານຜັກເພື່ອໃຫ້ມັນປຽກຊຸ່ມເຢັນດີ ໃນເວລາເຮົາວົງຜັກ, ຜັກເຮົາມັນຈັ່ງບໍ່ຕາຍ. ຫຼັງຈາກນັ້ນເຮົາມາຢາຍເບ້ຍຜັກໃສ່ໜານຜັກ ແລ້ວມາທຳການວົງໄດ້ເລີຍ. ການວົງຜັກຄວາມຫ່າງປະມານ 10 ຊັງ ລະຫວ່າງກົກຕໍ່ກົກ. ຫຼັງຈາກເຮົາວົງຜັກສຳເລັດແລ້ວ, ເຮົາກໍເອົານ້ຳມາຫົດອີກເທື່ອໜຶ່ງ. ເພື່ອໃຫ້ມັນຊຸ່ມເຢັນດີ, ຜັກເຮົາມັນຈຶ່ງທົນທານຕໍ່ຄວາມຮ້ອນ ຫຼືວ່າຕໍ່ແສງແດດ ແລະ ອີກຢ່າງພາໃຫ້ຜັກເຮົາຟື້ນໂຕໄດ້ໄວໃນເວລາກາງຄືນ. ເຮົາຫົດນ້ຳມື້ນີ້ແລ້ວ, ມື້ອື່ນເຊົ້າເຮົາຫົດອີກເທື່ອໜຶ່ງ. ຫຼັງຈາກຫົດແລ້ວ, ເຮົາເອົາຜ້າກັນແສງມາກາງໃສ່ ເພື່ອບໍ່ໃຫ້ແສງແດດສ່ອງໃສ່ລົງມາ, ມັນຈະພາໃຫ້ຜັກເຮົາຫ່ຽວຕາຍ. ການເຮັດສວນຜັກກາດກະສຳເລັດເສັດສິ້ນ ນັບແຕ່ຂຸດຈົນຮອດວົງເບ້ຍຜັກ ກະຊິຈົບໄວ້ພຽງເທົ່ານີ້. ຂໍຂອບໃຈ.